ບໍ່ມີເງິນ. ເຈົ້າມີເງິນເທົ່າໃດ? 140,000 ຊິລົງໄປໃຫ້. 140,000? ໂດຍ. ຊິລົງໄປໃຫ້ນ້ອງລັກກີ້? ຊິລົງໄປຫຼິ້ນນະ ຢາກລົງໄປຫາເພິ່ນ. ໂອ້ ຢາກລົງໄປຫາເພິ່ນ. ຊິເອົາລົດໃຜໄປ? ລັດລົດລົງ. ຊິລັດລົດ. ເຈົ້າຄືບໍ່ໄປຫາຄົນຂີ້ຄ້ານ? ກິນເຂົ້າຂີ້ຄ້ານ. ຄືເຈົ້າຫັ້ນແຫຼະ ນີ້ແຫຼະ ນີ້ແຫຼະ ບັກໂອ່ງຂີ້ຄ້ານແຫຼະນີ້. ໂອ້ຍ. ເຂົ້າກໍບໍ່ມາ ເຂົ້າກໍບໍ່ໜຶ້ງ ໂອ່ງຂີ້ຄ້ານແຫຼະນີ້. ໜຶ້ງເດີ. ກໍຊິຕັ້ງຊື່ເຈົ້າແຫຼະ ຈັກໜ້ອຍ ໂອ່ງຂີ້ຄ້ານ. ເຮີ້ຍ ມາແຕ່ໃສອັນນີ້? ຮະ? ບໍ່ໄດ້ມາແຕ່ໃສ. ທ່າຍ່າງກໍເປັນແບບນີ້ຫວາ? ເນາະ. ສະບາຍດີປ້າລຸງກ່ອນ. ໂດຍ ເອົ້າ ພີ່ນ້ອງເອີຍເນາະ ພໍດີບ່າວແກ້ວເປີດພາບຂຶ້ນມາ ກະຍັງຢູ່ທີ່ບ້ານນ້ອງສາຍຟ້າຄືເກົ່າ ພີ່ນ້ອງເອີຍເນາະ. ເພາະວ່າກີ້ນີ້ກະບ່າວແກ້ວນອນຫຼັບ ພີ່ນ້ອງເອີຍເນາະ. ພໍດີເດີນທາງມາແຕ່ເຊໂນ ກໍພໍດີເມື່ອຍ ແລ້ວກະຫຼັບນີ້ ພີ່ນ້ອງເອີຍເນາະ. ໂທ້ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ ກ່ອນອື່ນກໍຂາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດທຸກຜູ້ທຸກຄົນ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແກ້ວສະພານບຸນ ພີ່ນ້ອງເອີຍເນາະ. ເປັນຈັ່ງໃດຫຳ? ຈັກໂມງແລ້ວນີ້? 5 ໂມງແລ້ວ. 5 ໂມງ. ເບິ່ງໂມງ 5 ໂມງ ພີ່ນ້ອງເອີຍເນາະ ພໍດີຄ່ຳແລ້ວ. ມີແຕ່ບ່າວແກ້ວໃຊ້ນ້ອງສາຍຟ້າພາເລາະເບິ່ງນາ ພີ່ນ້ອງເນາະ ເບິ່ງເຂົ້ານາເນາະ ພີ່ນ້ອງໆ. ໄປ ພີ່ນ້ອງເອີຍ ໄປຫຳ. ເອົານີ້ ເຂົ້ານ້ອງສາຍຟ້າ ພີ່ນ້ອງເອີຍ ງາມຢູ່ເດ້ເນາະ. ໂອ້ ແຕກກໍແລ້ວເນາະຫຳເນາະ. ໂອ້ ໂອ້ ເຂົ້ານາຢອດ ພີ່ນ້ອງເອີຍ ກໍງາມເຕີບ ຊ່ຳນີ້ແຫຼະ. ດຳກໍບໍ່ຊ່ຳ ກໍບໍ່ພໍປານກັນຫັ້ນລະ ດຳກັບຢອດກໍໄດ້ ພີ່ນ້ອງເອີຍເນາະ. ເພິ່ນມາສີດຢາຈັກມື້ແລ້ວຫຳ? ຫຼາຍມື້ລະ. ຫຼາຍມື້ລະບໍ່? ໂດຍ. ໂອ້ ຄາໃດນາເຈົ້າ? ນີ້. ຄານີ້? ນີ້. ໄຮ່ນີ້ບໍ່ແມ່ນບໍ່? ແມ່ນ. ຮະ? ແມ່ນຄືກັນ. ແມ່ນບໍ່? ໂອ້ ໂຫດປູ ໂອ້. ບ່ອນນີ້ເຂົ້າມັນຢາກຕາຍເດ້ເນາະ. ຄາໃດແນ່ນາ? ເດ້ ສຸດແລ້ວບໍ່? ຍັງ. ຮອດກົກອັນນັ້ນບໍ່? ກົກເຊືອກ. ເດ້. ເຮືອງເອີຍ ເບິດລະ. ງາມຢູ່ເຂົ້າເນາະ. ໂອ້ ໂອ້ ເປັນຈັ່ງໃດເຂົ້າເຈົ້າ ງາມບໍ່? ໂດຍ. ປີໜ້າເຈົ້າຊິໃຫ້ອ້າຍແກ້ວຈັກສອບເຂົ້ານະ? ບໍ່ຮູ້. ຮະ? ຈັກຊິໄດ້ຈັກສອບປີ. ອ້າຍຂໍປະມານຫົກສອບໄປເນາະ. ໄດ້ບໍ່? ໄດ້. ໄດ້ບໍ່? ໄດ້. ປາໂຕ ຫົກສອບ ໂອ້ ຄັກເລີຍ ຄັກເລີຍ ໄດ້ກິນເຂົ້າໃໝ່. ບຸດທະວີເພິ່ນຄືຍັງບໍ່ມາຢູ່ວ່າມື້ນີ້? ບຸດທະວີໄປໃສ? ເພິ່ນໄປເຮືອນບັກຕໍ່. ຮະ? ເຮືອນບັກຕໍ່. ໄປເຮືອນບັກຕໍ່. ເຈົ້າເຫັນແລ້ວບໍ່ ນ້ອງລັກກີ້? ຍັງບໍ່ເຄີຍ ຍັງບໍ່ທັນໄດ້ໄປຫາເພິ່ນ. ເພິ່ນຫົວໄດ໋ ອູ້ມເຊົ້ານີ້ ຮໍໆໆໆ ປາໂຕ. ມື້ອື່ນກໍຊິລົງໄປຫາເພິ່ນ. ບໍ່ຫຼຸດຢູ່ ຮະ? ເຮົາມີເງິນຢູ່ແສນ. ຮະ? ນັ່ງລົງດູ. 140,000 ເຮົາມີເງິນ. ເຈົ້າມີເງິນເທົ່າໃດ? 140,000 ຊິລົງໄປໃຫ້. 140,000? ໂດຍ. ຊິລົງໄປໃຫ້ນ້ອງລັກກີ້? ຊິລົງໄປຫຼິ້ນນະ ຢາກລົງໄປຫາເພິ່ນ. ໂອ້ ຢາກລົງໄປຫາເພິ່ນ. ຊິເອົາລົດໃຜໄປ? ລັດລົດລົງ. ຊິລັດລົດໄປ? ໂດຍ. ໂອ້ ໂອ້ຍ ແລ້ວແຕ່ເດ້ຄຳນະ. 20,000 ລົງໄປ. ລົງໄປ 20,000. ໂດຍ ເຮົາຂຶ້ນມາ ຂາຂຶ້ນໄປ. ບັດເອັດລົດຖາມວ່າຊິລົງໃສ ເຈົ້າຊິບອກແນວໃດ? ລົງໝາກຢາງ. ລົງໝາກຢາງ. ໂດຍ. ອໍ ມັນຖ້າກໍລົງຈາກບຸນທະວີ. ບຸນທະວີລົງແລ້ວບໍ່? ລົງແລ້ວ ເພິ່ນກໍບໍ່ໄດ້ລົງແຕ່ດົນແລ້ວ. ອໍ ເພິ່ນລົງແຕ່ດົນແລ້ວບໍ່? ໂດຍ. ມັນລົງກັບໃຜ? ເພິ່ນລົງຄົນດຽວ ເພິ່ນໄດ້ໂຕໄປຈາກບ່າວນົງມານະ. ວັນນີ້ເຮົາກໍຊິລົງກັບເພິ່ນເລີຍ. ບໍ່? ລົງກໍລົງ ລົງກໍຕ້ອງກັບມາ ແມ່ນບໍ່? ໂດຍ. ລົງແລ້ວກັບມາ ບໍ່ແມ່ນລົງແລ້ວຊິໄປນອນ. ດຽວນີ້ແຮ່ງບໍ່ມີບ່ອນນອນຊ້ຳ ຊິນອນຢູ່ໃສ? ອ້າວ ບໍ່ແມ່ນຕິມຸງ? ເອົ້າ ລາວຂຶ້ນຢູ່ເຮືອນແລ້ວເດ້. ຂຶ້ນແລ້ວຕິ? ຂຶ້ນແລ້ວ ລາວຂໍຫ້ອງດຽວ. ຈະເລະນອນຢູ່ພື້ນກໍໄດ້. ບໍ່ ລາວກໍເທພື້ນແລ້ວ. ຍັງຢ້ານຜີ. ຢ້ານຢູ່ໃສ? ນອນຢູ່ໃນນຳກັນ. ຢ້ານນີ້ເດ້. ນອນຢູ່ຫ້ອງນຳກັນ ຊິຢ້ານ. ນ້ອງມັນຊິນອນບໍ່ໄດ້ນະ ນອນຢູ່ຫ້ອງ. ເປັນຫຍັງ? ນອນຫຼິ້ນໂທລະສັບ. ເພິ່ນຫົວໄດ້ດຽວນີ້ໄດ້ ໂອ້ ລະ ໂອ້ຍ ປຸດຫຼຸດຢູ່ເປັນຕາແພງ. ຄືເຈົ້າຫັ້ນແຫຼະໜ້າຕານະ. ຢ່າບັງມຶງດູໜ້າ ມັນຊິເບິ່ງ. ນີ້ພີ່ນ້ອງເອີຍ ໜ້າຕານ້ອງລັກກີ້ກໍຄືນ້ອງສາຍຟ້ານີ້ແຫຼະ ນີ້ ຄືກັນເລີຍໜ້າຕານະ ເນາະ. ຄັນນ້ອງບຸນທະວີບໍ່ມາ ເຈົ້າຊິນອນກັບໃຜ? ນອນຄົນດຽວ. ນອນຄົນດຽວ ບໍ່ຢ້ານຕິ? ເນາະ ນັ່ງດີໆເບິ່ງດູຫຳ. ມີບ່ອນນັ່ງ. ຫັ້ນເດ ກໍນັ່ງ. ແຮງມົດເດ້. ໃສ? ບໍ່ມີມົດນະ ນັ່ງໂລດ. ມົດແດງດິນ. ນັ່ງນຳເດ. ເຮົານັ່ງບໍ່ໄດ້ ຢ້ານ. ນັ່ງກໍຊິນັ່ງປວດຂີ້ນີ້. ຫັ້ນເດ ນັ່ງຈຶບ ເອີ ເດນະ ຫົວໜ້າ ມົດບໍ່ຄົບດອກ. ຄົບໄດ້. ໂອ້ຍ ມັນຊິໄປຄົບ ມັນໂພງເລີຍ. ໂອ້ຍ ສ່ຳນີ້ຊື່ໆ ປານນັ້ນອີ່ຫຍັງກໍບໍ່ຢ້ານ ແຂງແຮງ. ຢ້ານຜີ. ມັນນອນຄົນດຽວເດ້. ກໍຢ້ານຜີ. ຢ້ານຊິເຮັດແນວໃດຊະ? ຢ້ານຫຼິ້ນໂທລະສັບ. ຢ້ານຄືຢູ່ໄດ້ຊະ? ຫຼິ້ນໂທລະສັບຈັບຜີ. ໂອ້ຍ. ຜີມາກໍເປີດເພງໃຫ້ມັນຟັງ. ໃຫ້ມັນກໍນອນຫຼັບ ເຮົາກໍນອນຕໍ່. ບໍ່ ເຈົ້າກະ ຄັນເຈົ້າເຫັນເພິ່ນມາ ເຈົ້າກະຈັບໄວ້ ເຈົ້າຜູກໄວ້ ມື້ອື່ນອ້າຍຊິມາເບິ່ງ ເປັນຈັ່ງໃດໜ້າຕາຜີນະ ເດີ. ອ້າຍຊິມາຖ່າຍຄລິບໃຫ້ພີ່ນ້ອງໆເບິ່ງ ໃຫ້ພໍ່ແມ່ ແລ້ວກະປ້າລຸງເບິ່ງ ວ່າຜີນ້ອງສາຍຟ້າຈັບໄວ້ເປັນແນວໃດໜ້າຕາມັນເດີ. ຢ້ານເດ້ ເຮົາກໍ ຢ້ານອີ່ຫຍັງ ເຈົ້າກໍຈັບໄວ້ນີ້. ຈັບໄວ້ຈັ່ງໃດ ຜູ້ດຽວຕິຕໍ່ເຫັນນະ. ອ້າວ ເອົາສາຍແລ່ນຊ້ຳ. ອ້າວ ຄັນເຈົ້າເຫັນເນາະ ຈັບໄວ້ໃສ່ຄົນຄົວນີ້ກໍໄດ້. ຄົນຄົວມັນກໍອອກ ລັອກໄວ້ ມັນກໍອອກໄດ້. ອອກບໍ່ໄດ້ດອກ ຄັນກະໂຕສ່ຳເຈົ້ານະ ມັນຊິອອກໄດ້ໃດ? ເດ້ ມັນກໍເປີດທາງນັ້ນອອກ. ເຮີ້ຍ ເຈົ້າມັດແອວມັນໄວ້. ເອົາກິນເດ້ ເດີ. ມັນກໍຫາຍໂຕອອກ. ຂ້ອຍຢາກເຫັນວ່າຜີນະມັນເປັນແນວໃດວະ ມັນໃຫຍ່ແບບໃດວະ ມັນກະໂຕໃຫຍ່ສ່ຳເຈົ້າ. ຂ້ອຍຢ້ານແຕ່ຜີຜູ້ຍິງແຫຼະຊິມານອນ. ບໍ່ຢ້ານດອກຜີ. ຄັນສົມມຸດຜູ້ສາວຫຼົງທາງເດ້ສາຫຳ? ບໍ່ ເຮົານອນແຕ່ 8 ໂມງ. ບໍ່? ສົມມຸດວ່າຜູ້ສາວນະຫຼົງທາງເດ້ ປະມານອາຍຸກໍ 10 ປາຍປີນີ້ແຫຼະ ສ່ຳອາຍຸເຈົ້າ. ໂດຍ. ຫຼົງທາງ ບໍ່ມີບ່ອນ ເພິ່ນບໍ່ມີບ່ອນນອນ ເພິ່ນຂໍນອນນຳເຈົ້າເດ້ຊະ ເຮັດຈັ່ງໃດ? ເຮົາລັອກຫ້ອງເລີຍ. ເຈົ້າລັອກຫ້ອງ? ເຮົານອນຕາ ເຮົານອນແຫຼະ ໃຜເຊັນເອີ້ນ ເຮົາໄດ້ຫຼິ້ນໂທລະສັບແຫຼະ. ບໍ່ແຫຼະ ຕອນສົມມຸດວ່າຈະນ້ອຍນີ້ ຕອນ 6 ໂມງ 7 ໂມງ ເຮົາກໍນອນແຫຼະ ໄດ້ຍິນ 7 ໂມງ ເຮົານອນຫຼິ້ນແຫຼະ. ບໍ່ 6 ໂມງຈັກໜ້ອຍນີ້ອ້າຍເມືອ ພໍດີເພິ່ນກໍມາປັບ ເອົາ ສົມມຸດນະ. ໂດຍ. ສົມມຸດວ່າເພິ່ນຫຼົງທາງເດ້ຊະ. ບໍ່ມີ ເພິ່ນຍ່າງແລ້ວຫຼົງທາງ ຂໍນອນແດ່ ນ້ອງສາຍຟ້າແດ່ ແລ້ວກະອ້າຍສາຍຟ້າແດ່ ຂໍນອນແດ່ ເຈົ້ານອນນຳໃຜ? ເຈົ້າວ່ານອນຜູ້ດຽວ ຂໍນອນນຳເຈົ້າແດ່ໄດ້ບໍ່? ເຮືອນເຈົ້າ. ນະ. ເຈົ້າຊິເຮັດຈັ່ງໃດບັດນີ້? ເຮົານອນກ່ອນ ເຮົານອນຫຼິ້ນໂທລະສັບກ່ອນໄດ໋. ບໍ່ ສົມມຸດວ່າຂ້ອຍເມືອປຶບ ແລ້ວກະລາວກໍມາປັບ. ປ້າ ເຈົ້າເມືອເຮົາກໍໄປແລ້ວ ເຈົ້າເມືອເຮົາກໍເຂົ້າຫ້ອງແລ້ວ. ເຂົ້າໃຈ ເຂົ້າຫ້ອງ ແຕ່ລາວມານີ້ ຂ້ອຍຕິດລົດແລ້ວເຂົາມາເດ້. ບໍ່ຮູ້ໄດ໋. ບັດນີ້ກະງາມໄດ໋ ຜູ້ສາວຫຼົງທາງ. ເຈົ້າຊິເຮັດຈັ່ງໃດ? ເຈົ້າຊິໃຫ້ເພິ່ນນອນບໍ່ ຫຼືບໍ່ໃຫ້ນອນ? ຮະ? ນີ້ເຊື່ອມຕໍ່ມານອນນຳກ່ອນ. ຊວນອີ່ຫຍັງ? ເພິ່ນຢາກນອນນຳເຈົ້າ. ເຊື່ອມຕໍ່ມານອນນຳກ່ອນຈັກໜ່ອຍ ໂທຫາມັນໃຫ້ມັນມານອນ. ມາຢູ່ບໍ່ເຂົ້າ? ບໍ່ໄດ້ມາ. ມາ ເຈົ້າກິນຫຍັງແຕ່ລະມື້ບໍ່ມາຮອດເຂົ້າຮອດນ້ຳ? ກໍມາມື້ຄືນນີ້ ໜຶ້ງແລ້ວ. ດຽວນີ້ເດ້ຊະ? ຍັງບໍ່ທັນໄດ້ມາ. ຈະໄດ້ຊິໜຶ້ງທັນ ໃຫ້ຊິມາທັນ ຊິໜຶ້ງກິນທັນ. ກະໜຶ້ງກໍແຕ່ເອົາ ກະໜຶ້ງເອົາ. ໜຶ້ງເອົາ ເປັນຫຍັງຄືບໍ່ມາເຂົ້ານັ້ນ? ໂອ້ ຄົນນີ້ ຍັງກະເອົາເຂົ້າເອົາ. ນີ້ ບໍ່ ສົມມຸດວ່າເຈົ້ານ້ອຍນີ້ ພໍ່ເຈົ້າຂີ່ລົດຖີບມາ ແລ້ວກະລູກພໍ່ຂໍນອນເຮືອນເຈົ້າ ເຈົ້າຊິໃຫ້ເພິ່ນນອນບໍ່? ພໍ່ແທ້ໆນະ. ແມ່ນ ພໍ່ເຈົ້າແທ້ ໆ. ຢ້ານລາວແຕ່ບໍ່ຫານອນນີ້. ຮະ? ຢ້ານລາວບໍ່ຫານອນຊື່ໆ. ເປັນຫຍັງຄືບໍ່ຫານອນ? ລາວຢ້ານແມ່ເຮົາຮ້າຍລາວ. ອ້າວ ເອົ້າ ແມ່ເຈົ້າບໍ່ເຫັນຕິຊະ? ບໍ່ເຫັນຈັ່ງໃດ ລາວກໍເຫັນຄືເກົ່າ. ອ້າວ ຄັນເຈົ້າບໍ່ບອກ ໃຜຊິໄປເຫັນ? ລາວມີເພດ. ຮະ? ລາວຮູ້ເບິດໃນບ້ານ ບ້ານພໍ່ເຮົາຢູ່ນະ ລາວມີເພດເຂົາເລີຍ. ຮະ? ລາວມີເພດເຂົາໃນບ້ານນະ. ມີພິດ? ເພດ. ເພດ ຕິ. ຮູ້ຄືເກົ່າ. ອ້າວ ແມ່ເຈົ້າກໍບໍ່ຮູ້ແຫຼະ ຄັນສົມມຸດລາວມາເດ ຖ້າເຮັດຈັ່ງໃດ? ໃຜຊິຮູ້ວ່າລາວໄປ? ຮູ້ ປ້າເຮົາຮູ້. ປ້າຜູ້ໃດ? ເດ້ ລາວຮູ້ຄືເກົ່າ. ຮູ້ແລ້ວລາວຊິບອກບໍ່? ບໍ່ຮູ້. ນະ ສະແດງວ່າເຈົ້າບໍ່ໃຫ້ນອນ. ໃຫ້ນອນ ຢ້ານແຕ່ລາວບໍ່ກ້ານະ. ອໍ ຊິເອົາເສື້ອໃຫ້ລາວຄູ່ມື້. ຮະ? ຊິເອົາເສື້ອລາວຄູ່ມື້. ເຈົ້າຊວນ ເຈົ້າໂທຫາລາວ? ເຂົາບອກ. ຮະ? ລາວຂຶ້ນມາ. ເຈົ້າມີເຟສລາວບໍ່? ມີແຕ່ເຟສ ນ້ອງລາວຈະມີເຟສແມ່ເຖົ້າ. ລາວບໍ່ໄດ້ຫຼິ້ນໂທລະສັບບໍ່? ລາວບໍ່ມີເດ້. ບໍ່ມີໂທລະສັບ? ເລີຍ. ເຈົ້າຄືບໍ່ຊື້ໃຫ້ລາວ? ບໍ່ມີເງິນເຮົາວ່າ. ກໍຊື້ໃຫ້ພໍ່ແດ່. ໜ່ວຍເທົ່າໃດ? ໜ່ວຍລ້ານປາຍ ກໍຊື້ໃຫ້ລະ. ບໍ່ມີເງິນ. ລາວຫຼິ້ນບໍ່ເປັນບໍ່ຈັກ? ເປັນຫັ້ນແຫຼະ. ເປັນບໍ່? ເຈົ້າໄດ້ໄປເປັນຄົນສອນລາວ. ຮະ ເປັນບໍ່ໃຊ່ຂ້ອຍສອນ ມັນກໍເບິດແລ້ວເວົ້າ. ຂ້ອຍຖາມວ່າລາວຫຼິ້ນເປັນບໍ່ເປັນ ມັນແລ້ວຊິໃຫ້ຂ້ອຍສອນ. ໂອ້ ເນາະ. ລາວກໍໃຫ້ນ້ອງລາວສອນຫຼິ້ນ. ເຮົາຫຼິ້ນໂທລະສັບມັນຍາກຫຍັງ? ຢອກເດ້ ຢອກເດ້ ບີກຢາກໂຫຼດເກມແລ້ວໄປຟຣີໄຟແບບເຮົາຫຼິ້ນ. ນີ້ບໍ່ ຢອກເດ້ ລາວກໍໂຫຼດເກມແບບເຮົາມາຫຼິ້ນ. ໄດ້ດີແລ້ວເດ້ ຄັນລາວໂຫຼດມາຫຼິ້ນໄດ້ຄັກເດ້. ຊິຂຶ້ນນາງແດງສາມດາວ ໂອ້ຍ ຊິຂຶ້ນມັນເຕີ ກະດຽວວ່າລາວຫຼິ້ນເປັນ ແລ້ວກະ ເປັນ ຊື້ໂທລະສັບຕັ້ງໂຕະໃຫ້ລາວ. ເທົ່າໃດ? ລາຄາ 200,000 ປາຍ. ເຈົ້າອອກໃຫ້ເຮົາ 150,000. ຮະ? ເຮົາອອກ 100,000 ເຈົ້າອອກ 200,000. ເອີ ຕົວເອງມີເງິນ. ເອົ້າ ເຈົ້າອອກເຮົາ 200,000 ເຈົ້າອອກເຮົາ 100,000. ບໍ່ ສະຫຼຸບວ່າເງິນເຈົ້າດຽວນີ້ນະ ມີຈັກລ້ານແລ້ວ? ບໍ່ມີຈັກລ້ານ. ເອີ ຕົວະຂ້ອຍ. ຕົວະຈັ່ງໃດ? ເງິນ 10,000 ຢູ່ໃສຊະ? 10,000. 5,000. 5,000. 5,000 ບາດຢູ່ໃສຊະ? ນາຍບໍ່ໃສ່ເດ້. ນາ ເຂົາບອກລາວຊື້ມາໃຫ້ລະ. ຊື້ຫຍັງ? ເຮົາກໍ ອ້າວ ບໍ່ແມ່ນຕິ ຍັງຊິໃຊ້ຄ່າໄຟຢູ່ເດ້. ຍັງຊິໃຊ້ຄ່າໄຟ? ອ້າວ ແມ່ນ ຊິມີຄ່າໄຟບໍ່? ມີເດ້. ມີນະ? ມີຕິ. ມີລະບໍ່? ຍັງ. ມີງົບທາງໃດມີ? ຍັງບໍ່ມີ. ຫາດ ຟັງເບິ່ງ. ຟັງເບິ່ງກ່ອນບໍ່? ເດ້ ຍັງແທນ ວ່າມັນມີມາເດ້. ເຈົ້າຍັງຢາກໄດ້ໄຟຟ້າຢູ່ບໍ່? ຂ້ອຍວ່າບໍ່ໄດ້ກໍຢ່ານະ ໄຟຟ້ານະ. ອ້າວ ຊິເອົາຫຍັງ? ເຈົ້າມັກຫຼິ້ນໄພ້. ບໍ່ໄດ້ມັກຫຼິ້ນ. ຈະໄດ້ໄປຈົກຜັກສຽບອີກ. ບໍ່ຢ້ານ? ບໍ່ຢ້ານ. ບໍ່ຢ້ານບໍ່? ຄືແມວຊິມາເລີຍ. ເອີ ເຈົ້າ ແມວນະ ໃຫ້ແມວນະ ເອົາມືແມວ ເອົາແມວຕີນໝາໄປຈຸ່ມໃສ່ບັ້ງໄຟ ເອີ ໝາສັກ ໄຟ. ຄືເຫັນໃນໂທລະສັບຫັ້ນແຫຼະ. ຫ້ຳ ເຈົ້າເຄີຍເຫັນໝ່ຳຈົກມົກບໍ່? ກາງຄືນນະ ກາງຄືນນະ ໝ່ຳຈົກມົກອີ່ຫຼີເຈົ້ານະ. ຫຳແຫຼະເດ້ ຕະຫຼົກດັງໆ. ເອື້ອຍບັກຕໍ່ເຂົາແຫຼະ. ຮະ? ເອື້ອຍບັກຕໍ່ມັນນອນນຳສະບາຍ ເອື້ອຍມັນຫາເຂົ້າ. ຕໍ່ຫຍັງ ເຂົາກໍຫຼິ້ນເກມຢູ່ພຸ້ນແຫຼະ. ປ້າບັກຕໍ່ແຮ່ງຫຼິ້ນເກມ ເຮົາກໍຫຼິ້ນເກມຄືກັນ. ຂ້ອຍວ່າລາວສີດຢານີ້ຄື ຫຍ້າຄືບໍ່ຕາຍຫຳ? ຝົນຕົກຫ້ຳມັນກໍເລີຍບໍ່ຕາຍ. ສະຫຼຸບວ່າມື້ໃດລາວສີດນີ້ຫະ? ສີດມື້ນີ້. ມື້ນີ້? ໂອ້ຍຕິ. ບໍ່? ມື້ນີ້ບໍ່? ແມ່ນ. ມື້ນີ້. ລາວສີດມື້ເຊົ້ານີ້? ມື້ນີ້. ອໍ ນີ້ ແຕ່ມື້ເຈົ້າລົງໄປຢູ່ໃດ? ຫັ້ນ ແຕ່ມື້ນີ້ ມື້ລົງໄປລະບາດນີ້. ກວດເຈົ້າກ່ອນ. ຂ້ອຍຊິເຮັດຈັ່ງໃດກັບເຈົ້ານີ້ເອີຍ ຂ້ອຍເມື່ອຍນີ້ນີ້ ໃສ່ໄມ້ແສເດ້. ຢູ່ດີໆ ຈັກໜ້ອຍ ງູຊ່ວງອອກມາ. ໂອ້ ເຈົ້ານີ້ ເອົາ ເອົາ ເຈົ້າສີດແຕ່ມື້ຈະລົງໄປບໍ່? ລົງໄປໃສ? ເອີ ແຕ່ເຈົ້າລົງໄປຈັບໄອ້ປາໄຊບໍ່ແລະ? ເຈົ້າໄປຈັບບໍ່ຍ່າງບໍ່? ເຈົ້າຄືເຫັນ? ເຮົາເຫັນແລ້ວ ເຮົາມີຕາທິບ. ມີຕາທິບ. ເຮົາມີຕິກຕັອກບໍ່ຍາວ ບໍ່ຍາວລົງຕິກຕັອກລາວ. ໂອ້ ເຈົ້າຄືເຫັນຂ້ອຍຊະ? ໄອ້ປາໄຊລາວລົງ ລາວລົງເຟສ. ເຫັນເຊີຍເນາະ ຄົນຫຼໍ່ເນາະ. ເຫັນຫັ້ນແຫຼະ ໂຕໄປກິນເຂົ້ານະ. ເອີ ກິນເຂົ້າໃນເຄິ່ງຫົນທາງນະ. ອໍ ກິນເຂົ້າຢູ່ກາງປ່າເລີຍ. ຢູ່ກາງປ່າ ແຊບ. ແລ້ວມີທາງກ້ອນຂີ້ຫີນທາງເຂົ້າ. ເຫັນເນາະ. ເຫັນ. ເຈົ້າຄືບໍ່ໄປຫາຄົນຂີ້ຄ້ານ ກິນເຂົ້າຂີ້ຄ້ານ? ຄືເຈົ້າຫັ້ນແຫຼະ ນີ້ແຫຼະ ນີ້ແຫຼະ ບັກໂອ່ງຂີ້ຄ້ານແຫຼະນີ້. ໂອ້ຍ ເຂົ້າກໍບໍ່ມາ ເຂົ້າກໍບໍ່ໜຶ້ງ ໂອ່ງຂີ້ຄ້ານແຫຼະນີ້. ໜຶ້ງເດີ. ກໍຊິຕັ້ງຊື່ເຈົ້າແຫຼະ ຈັກໜ້ອຍ ໂອ່ງຂີ້ຄ້ານ. ບໍ່ແມ່ນຊື່ເຈົ້າ. ກິນເຂົ້າແລ້ວປຸບປັບ ບໍ່ລ້າງມື ເຊັດກະໂຕແລ້ວກະນອນ. ເວົ້ານຳກະມັກ ໄວໆ ສ່ຽວ ສ່ຽວ ຢາກເຂົ້ານີ້ນີ້ ກະມັກ ຄັນຢາກເຂົ້າກໍມາເຮັດເອງຕິ. ເອົາ ກໍເປັນຕາຫົວຢູ່ເນາະ ຄົນຂີ້ຄ້ານກໍໄດ້ກິນເຂົ້າ. ມັນຂີ້ຄ້ານ ຂີ້ຄ້ານດີ. ໂອ່ງຂີ້ຄ້ານ ອັນນີ້ກະນ້ອງໂອ່ງຂີ້ຄ້ານ ແມ່ນບໍ່? ນ້ອງໂອ່ງຂີ້ຄ້ານ ຍ່ຽວກໍຢູ່ເຮືອນ ບໍ່ໄປໃສອີກ ໂອ່ງຂີ້ຄ້ານ ເຫັນບໍ່? ຢາກເຂົ້າກໍບໍ່ກິນ ໃຫ້ປ້ອນ ປ້ອນກໍບໍ່ກິນ ຂີ້ຄ້ານ ໂພດໂພແຫຼະ ຈະຊິເຮັດແນວໃດເນາະ. ຢາກເຂົ້າກໍຂີ້ຄ້ານຕາຍແລ້ວ. ໄປໄວໆ ນີ້ສ່ຽວ ຢາກເຂົ້າອັນນີ້ສ່ຽວ. ໂອ້ ຕາຍ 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 ຂີ້ຄ້ານປານນັ້ນກໍໄປພັງໝົດແລ້ວ ທັງກີບ ພັງແຕ່ກະໂຕເນາະ. ພີ່ນ້ອງເອີຍເນາະ ວ່າຫົວມ່ວນໜ້ອຍໜຶ່ງ ເຫັນບໍ່? ກະນຶກເຫັນວ່າ ນ້ອງສາຍຟ້າວ່າ ຄືບ່າວແກ້ວ ເປັນຫຍັງບ່າວແກ້ວຄືບໍ່ໄປຫາໂອ່ງຂີ້ຄ້ານ ເພິ່ນວ່າຫັ້ນນະ. ບ່າວນິວລາວໄປເດ້ ບ່າວນິວ. ໄປບໍ່? ໄປ. ໄປຫາໂອ່ງຂີ້ຄ້ານນະ? ຫັ້ນຕິ. ບໍ່ມີດອກ. ບ່າວນິວລາວວ່າລາວໄປ. ໂອ້ຍ ເຊື່ອ ຢ້ານລາວບໍ່ເຊື່ອ. ໂອ່ງຂີ້ຄ້ານພຸ້ນ ບໍລິຄຳໄຊ ທາງອ້າຍຂຶ້ນເມືອໜອງແຈ້ງພຸ້ນລະ. ອ້າວ ບໍ່ ບ່າວນິວວ່າລາວໄປ ລາວເວົ້ານຳເຮົາ ລາວມາແວ່ເຮົາມື້ນະ ລາວວ່າລາວໄປ. ໂອ້ຍ ຢ້ານລາວບໍ່ເຊື່ອ. ເອີຍ ຕົວະແຫຼະ. ໂອ່ງຂີ້ຄ້ານ ເຈົ້າກໍເບິ່ງຢູ່ບໍ່ ໂອ່ງຂີ້ຄ້ານ? ເຫັນຕິກຕອກເດ້ ເຮົາຈົນໄປຕັດໃສ່ໃນຕິກຕອກ ເຮົາໄປຕັດໃສ່ເທື່ອໜຶ່ງ ເຮົາໄປຕັດຮູບໃນໂທລະສັບເຮົາ ເຮົາລົບຖິ້ມເລີຍ ເຮົາໄປຕັດໃສ່ຮູບເກມເຮົາ ເອົາໄປຕັດໃສ່. ແລ້ວເປັນໄດ້ໃດລະ? ຂີ້ຄ້ານມັນດີບໍ່? ຮະ ເໝາະແລ້ວເຈົ້າກັບລາວນະ ໄປຫາກິນເຂົ້ານຳກັນ. ໜຶ້ງເຂົ້າ ຄືຂີ້ຄ້ານວະ ກິນເຂົ້າເຊັດ ເຊັດໃສ່ສົ້ງ ເຊັດໃສ່ເສື້ອນອນເລີຍ. ເຈົ້າກໍເບິ່ງໃສ່ເນາະ. ເຈົ້າເຫັນແລ້ວ ນຶກແລ້ວເນາະ ຕົວເອງນະ. ເຈົ້າເຫັນໃນຕິກຕອກ. ຫຼາຍຫຍັງ ເນາະ ເຈົ້າກໍນຶກໃສ່ຕົວເອງ ເນາະ ຕົວເອງກໍຂີ້ຄ້ານ ຕົ້ມໝີ່ກໍຂີ້ຄ້ານ. ບໍ່ໄດ້ຂີ້ຄ້ານຕົ້ມໝີ່. ເອົາ ສ່ຳນີ້ແຫຼະ ມີແຕ່ອ້າຍຊິກັບກ່ອນເດີ ຂີ້ຄ້ານເດີ. ລາວບໍ່ໄດ້ຂີ້ຄ້ານ. ມື້ໜ້າອ້າຍຊິມາຢາມໃໝ່ເດີ ນ້ອງໂອ່ງຂີ້ຄ້ານ. ໂດຍ ສະບາຍດີປ້າລຸງກ່ອນ. ສະບາຍດີປ້າລຸງ. ໂດຍ ບາຍບາຍ. ເອົາມາ. ອ້າວ ບໍ່ວ່າຊິປົດນະ ຂີ້ຄ້ານອີກ ຂີ້ຄ້ານປົດ. ເອົາ ຂີ້ຄ້ານເອົາອອກອີກ ບັດນີ້ໂອ່ງນີ້ ປູ້ ໂອ່ງນີ້ຕັ້ງຂີ້ຄ້ານອີ່ຫຼີເລີຍ. ປູ້ ນີ້ກໍຂີ້ຄ້ານ ຊິເອົາທີ່ໃດອີກ ໂອ່ງຂີ້ຄ້ານນີ້. ເອົາ ພີ່ນ້ອງເອີຍເນາະ ພໍດີພູດຄຸຍກັບນ້ອງສາຍຟ້າ ກະເວົ້າເລື່ອງຂີ້ຄ້ານ ບັດນີ້ພີ່ນ້ອງເອີຍເນາະ ກະທຳອິດກະຊິບໍ່ເວົ້າເນາະ ພີ່ນ້ອງເອີຍເນາະ ແຕ່ນ້ອງເພິ່ນກະນຶກເຫັນ ນຶກວ່າ ບ່າວແກ້ວເປັນຫຍັງຄືບໍ່ໄປຫາໂອ່ງຂີ້ຄ້ານ ພີ່ນ້ອງເອີຍ ເພິ່ນເວົ້າຫັ້ນນະ. ແລ້ວກະເລີຍວ່າເວົ້າເລັກໆນ້ອຍໆ ພີ່ນ້ອງເອີຍເນາະ. ເອົາ ຄລິບນີ້ກະບ່າວແກ້ວກະຂໍອຳລາກ່ອນເດີ ພີ່ນ້ອງເນາະ ຊິໄດ້ຈົບຄລິບປິດຄລິບສາກ່ອນ ຊິໄດ້ເດີນທາງເມືອກ່ອນ ພີ່ນ້ອງເນາະ ຂໍໂຕເດີນທາງແລ້ວ ເມືອດົງຫີນພຸ້ນແຫຼະ ພີ່ນ້ອງເອີຍເນາະ. ເອົາ ຂໍຢູ່ດີມີແຮງເດີ ໂຊກໝານລ່ຳລວຍໝົດສູ່ຜູ້ສູ່ຄົນ. ໂດຍ ບາຍບາຍ.